ສຳລັບຈຸດນີ້ຄືເຂດທົ່ງຮາບພີ່ນ້ອງ ເຂດທົ່ງຮາບຢູ່ໃນຂອບເຂດຂອງບ້ານທ່າສົມມໍ. ສຳລັບຈຸດນີ້ເພິ່ນເອີ້ນວ່າຄອງ 10 ຖືວ່າໄກສົມຄວນ ຄອງ 10 ຈະມີຄອງຊົນລະປະທານປ່ອຍນ້ຳມາ. ເວົ້າເລື່ອງໄປນີ້ກໍຢາກໄປໄກສົມຄວນພີ່ນ້ອງ ຈົນຮອດພຸ້ນແຫຼະ ທາງເຂດບ້ານລາດຄວາຍ ເພາະວ່າທາງເສັ້ນນີ້ສາມາດສອດອອກໄປຫາທາງບ້ານລາດຄວາຍໄດ້ພີ່ນ້ອງ. ສຳລັບຈຸດນີ້ເນາະ ບໍລິເວນພື້ນທີ່ນາທົ່ງຮາບກໍຖືວ່າບໍ່ນ້ອຍ ກວ້າງຂວາງ ກວ້າງໃຫຍ່ໄພສານກໍວ່າໄດ້ແຫຼະ ເຂດທົ່ງຮາບນີ້ເນາະ. ສ່ວນຈຸດນີ້ກໍຄືຄອງ 10 ເພິ່ນຈະມີຄອງນ້ຳຊົນລະປະທານມາປ່ອຍ. ຫຼັງຈາກເສັດສິ້ນຜ່ານພົ້ນນາແຊງໄປ ແຕ່ວ່າທາງຊົນລະປະທານເພິ່ນກໍຍັງປ່ອຍນ້ຳມາຢ່າງບໍ່ຂາດ ບໍ່ວ່າຈະເປັນຊ່ວງລະດູນາແຊງ ຫຼືວ່ານາປີພີ່ນ້ອງ. ສ່ວນນີ້ກະຍ່າງເຂົ້າເດືອນ 6 ພີ່ນ້ອງ ຕົວນີ້ກະເປັນເດືອນ 6 ປີ 2025 ແລ້ວເນາະ. ສ່ວນຈຸດນີ້ຄືຄອງ 10 ເພິ່ນຈະມີປະຕູນ້ຳເພື່ອແບ່ງແຍກປ່ອຍນ້ຳໄປແຕ່ລະຄອງແຕ່ລະຄອງ. ດຽວເຮົາຈະນຳ ສຳລັບຄລິບວິດີໂອນີ້ກັບປ່າວີທີ່ແດນລາວພີ່ນ້ອງ ດຽວເຮົາຈະນຳພາເບິ່ງການປ່ອຍນ້ຳມາສູ່ການທຳການຜະລິດນາແຕ່ລະລະດູ ນາແຊງ ຫຼືວ່ານາປີ ເພິ່ນກໍຈະປ່ອຍມາແບບນີ້. ດຽວເຮົາຈະນຳພາ ແລ້ວກໍຈະຂໍຂໍ້ມູນນຳເພິ່ນວ່າ ໃນຊ່ວງການປ່ອຍນ້ຳແຕ່ລະລະດູນີ້ ເພິ່ນເກັບຄ່າບໍລິການເປັນໄຮ່ລະເທົ່າໃດເນາະ. ດຽວເຮົາຈັ່ງຈະສອບຖາມຂໍ້ມູນເລົ່າສູ່ຟັງອີກເທື່ອໜຶ່ງ. ມີແຕ່ວ່າຕອນນີ້ເຮົາມາຕິດຕາມຊົມໄປຕາມເສັ້ນທາງຄອງນີ້ກ່ອນ. ເຮົາມາເລີ່ມຕົ້ນຢູ່ທີ່ຄອງ 10 ພີ່ນ້ອງ ເພື່ອຈະນຳຂຶ້ນໄປເບິ່ງວ່າ ນ້ຳຄອງທີ່ເພິ່ນປ່ອຍລົງມາເຮັດທຳການຜະລິດກະເສດ ຫຼືວ່າກະສິກຳຕ່າງໆນີ້ນະ ເພິ່ນຈະມາຈາກຈຸດໃດເນາະ. ສ່ວນຈຸດນີ້ນີ້ ແຕ່ຂະໜາດວ່າຊ່ວງນີ້ ເມື່ອຄືນນີ້ຝົນກໍຕົກຢູ່ ແຕ່ວ່າເພິ່ນກໍຍັງປ່ອຍມາແບບນີ້ນະ ສະແດງວ່າເພິ່ນກະສະດວກແກ່ການລະບາຍນ້ຳມາສູ່ໄຮ່ນາຕາກ້າເຮົາໄດ້ຫັ້ນນະພີ່ນ້ອງ. ສ່ວນໂຊນນີ້ກໍຂຶ້ນຢູ່ກັບບ້ານທ່າສົມມໍ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະພີ່ນ້ອງເອີຍ. ດຽວເຮົາຈະພາໄປເບິ່ງຕົ້ນກຳເນີດຂອງນ້ຳທີ່ໄຫຼມາຕາມຄອງນີ້ນະ ວ່າເພິ່ນປ່ອຍມາແຕ່ໃສ ຈາກໃດກັນແທ້ເນາະ. ມັນກໍຈະລຽນຕາມລຳດັບພີ່ນ້ອງ ຖ້າຫາກວ່າເຮົາຈະໄລ່ຍ້ອນຫຼັງຄືຄອງ 10 ແລ້ວກະ 9 8 7 ໄປແບບຊີ້ເນາະ 6 5 4 3 2 1 ໄປແບບນີ້ ລຽນຕາມລຳດັບຄອງ. ເພາະວ່າຕອນນີ້ເຮົາມາເລີ່ມຕົ້ນຢູ່ທີ່ຈຸດຄອງ 10 ກະຂຶ້ນຢູ່ໃນພື້ນທີ່ຂອງບ້ານທ່າສົມມໍພີ່ນ້ອງ. ຕໍ່ໄປຈາກທ່າສົມມໍແລ້ວກໍເປັນແກ້ງໄຄ້ ແກ້ງໄຄ້ແລ້ວກໍເປັນພູຄຳທ່າງ່ອນ ເປັນລາຍການຕໍ່ໄປ. ແຕ່ວ່າຄອງນ້ຳຈະຢຸດຢູ່ທີ່ບ້ານແກ້ງໄຄ້ເນາະ. ແຕ່ໂຊນທີ່ວ່ານ້ຳຄອງມາຫັ້ນເນາະ ຕົ້ນອ່າງນ້ຳ ອ່າງເກັບນ້ຳຫັ້ນເນາະ ເພິ່ນຈະຢູ່ເຂດບ້ານແກ້ງໄຄ້. ກະຖືວ່າເພິ່ນກະປ່ອຍໄດ້ເຕັມສະປີດຄືກັນນະພີ່ນ້ອງ ບໍ່ວ່າຈະເປັນນາແຊງ ຫຼືວ່ານາປີ. ກະນອກເສຍຈາກວ່າຊ່ວງໃດຝົນຕົກຕໍ່ເນື່ອງກັນຫຼາຍອີ່ຫຼີນີ້ ເພິ່ນກະຈະຢຸດຢູ່ເນາະ ເພິ່ນກະຈະປິດນ້ຳຢູ່. ນອກຈາກຊ່ວງໃດຝົນຈິງຊ່ວງຫຼາຍ ເພິ່ນກໍຈະປ່ອຍນ້ຳຄອງມາ ອີງຕາມສະພາບນະ. ຖ້າຫາກວ່າໄຮ່ນາເພິ່ນບໍ່ຂາດນ້ຳຈັ່ງຊີ້ນະ ເພິ່ນກໍນັ້ນ ຖ້າຫາກວ່າມື້ໃດໄຮ່ນາຂາດ ແລ້ວເພິ່ນກໍຈະປ່ອຍນ້ຳມາຕາມຄອງນີ້ຄືກັນ. ຖືວ່ານ້ຳດີ ແຕ່ວ່າຊ່ວງນີ້ເປັນຊ່ວງໜ້າຝົນເນາະ ນ້ຳເຮົາຫຼຽວເບິ່ງອາດຈະເປັນຂາວໆຢູ່ ອາດຈະບໍ່ໃສປານໃດ. ມາເຖິງຈຸດນີ້ກໍແມ່ນເປັນຄອງ 9 ພີ່ນ້ອງ. ເພິ່ນກໍຈະມີປະຕູນ້ຳຢູ່ລັກສະນະນີ້ເນາະ ເພິ່ນກໍຈະປ່ອຍລົງໄປທາງນີ້ ສຳລັບຄອງ 9 ທາງດ້ານນີ້ເນາະ. ດຽວເຮົານຳຂຶ້ນໄປອີກແຕ່ລະຄອງແຕ່ລະຄອງ. ສ່ວນຈຸດນີ້ເຖິງເພິ່ນຈະທຳການຫວ່ານ ສ່ວນຈຸດນີ້ເພິ່ນຈະຫວ່ານແຫ້ງພີ່ນ້ອງ. ຮູ້ສຶກວ່າເພິ່ນຈະຫວ່ານແຫ້ງ ເພາະວ່າ ມັນບໍ່ມີນ້ຳ ແລ້ວກະຫວ່ານແຫ້ງ ບາງຄົນກໍມັກຫວ່ານແຫ້ງ ຈະເຮັດໃຫ້ດິນບໍ່ແໜ້ນເນາະ ດິນຫຼວມ ຫວ່ານແຫ້ງຈະດີກວ່າ. ໂອ້ ຖືວ່ານ້ຳຄອງເພິ່ນນີ້ຖືວ່າຄັກເນາະພີ່ນ້ອງເນາະ ເຕັມດີສຸດເລີຍ ສະດວກກ່ຽວກັບນ້ຳ. ສຳລັບວ່າຈຸດໃດທີ່ວ່ານ້ຳບໍ່ຂາດ ນ້ຳສະດວກນີ້ກະເຮັດໃຫ້ເຮົາຄວບຄຸມວັດຊະພືດໄດ້ງ່າຍ ສຳລັບໄຮ່ນາເຮົາ ການດູແລ ການຂ້າຫຍ້າ ຫຼືວ່າໃສ່ປຸຍຕ່າງໆນີ້ເນາະ ມັນຈະດີ ຈະງ່າຍ ໃນເວລາທີ່ເຮົາຄວບຄຸມນ້ຳໄດ້ ມັນຈະເຮັດໃຫ້ເຮົາຮັກສາຕົ້ນເຂົ້າໄດ້ງ່າຍ. ຄອງມາຈຸດນີ້ກໍເປັນຄອງແປດ ມັນຈະເປັນຄອງຊ່ອຍລົງໄປແຕ່ລະຈຸດແບບນີ້ແຫຼະ ຈະເປັນປະຕູນ້ຳນ້ອຍໆ ສຳລັບຄອງແປດເນາະ. ມາເຖິງຈຸດນີ້ກໍຢູ່ຂອບເຂດວັດ ສ່ວນນີ້ຄືວັດທ່າສົມມໍ ທາງວັດເພິ່ນກໍ ປະຕູວັດເພິ່ນກໍຢູ່ທາງດ້ານນີ້ເນາະ ວັດເພິ່ນ. ຕະຫຼອດທຸກເສັ້ນທາງຂອງຄອງເຕັມຕະຫຼອດ. ມາເຖິງຈຸດນີ້ກໍຈະແມ່ນເປັນເຂດແດນຂອງບ້ານແກ້ງໄຄ້. ຕົວນີ້ຄືບ້ານແກ້ງໄຄ້ເນາະ ບ້ານແກ້ງໄຄ້ ເມືອງໄຊທານີ ເພິ່ນກໍຈະມີປ້າຍໄວ້ໃນຈຸດນີ້ເນາະ ໝາຍເຖິງວ່າຂອບເຂດທີ່ເຮົາຜ່ານມາເມື່ອກີ້ນີ້ ກໍຢູ່ເຂດທ່າສົມມໍ ຕໍ່ໄປກໍຈະເປັນເຂດຂອງບ້ານແກ້ງໄຄ້ ດັ່ງທີ່ເຮົາເຫັນປ້າຍເມື່ອກີ້ຫັ້ນແຫຼະເນາະພີ່ນ້ອງ. ສຳລັບນ້ຳຄອງນີ້ເພິ່ນກໍຈະ ເຖິງແມ້ວ່າຝົນຈະຕົກໄປໃໝ່ໆ ແຕ່ວ່າເພິ່ນກໍຍັງປ່ອຍມາ ເພື່ອວ່າຊ່ວງນີ້ຫຼາຍຄົນກຳລັງເລັ່ງລີບກ່ຽວກັບເຮັດນາຫວ່ານຕົມ ຄືເຮົາເຫັນພີ່ນ້ອງ ສ່ວນຫຼາຍເພິ່ນກໍຈະເຮັດທຳການຫວ່ານຕົມນະ ຕ້ອງໄດ້ມີນ້ຳໄປ ເພື່ອເຮັດໃຫ້ລົດປັ່ນລົດຄາດໄດ້ງ່າຍເນາະ ບໍ່ໃຫ້ມັນຂາດນ້ຳ ເພິ່ນກໍເລີຍຕ້ອງໄດ້ປ່ອຍນ້ຳເຕັມຕະຫຼອດ ເຖິງແມ້ວ່າຝົນຈະຕົກກໍຍັງປ່ອຍຢູ່ຫັ້ນນະ ກໍສະດວກສະບາຍ. ນອກເສຍຈາກວ່າເພິ່ນຫວ່ານໄປໝົດແລ້ວ ເພິ່ນກໍຍັງຈະປ່ອຍເປັນຊ່ວງ ໃນຊ່ວງເວລາຝົນບໍ່ຕົກຈັ່ງປ່ອຍຈັ່ງຊີ້ນະ. ເຮົາແລ່ນໄປເລື້ອຍໆກ່ອນພີ່ນ້ອງ. ສຳລັບຈຸດນີ້ກໍແມ່ນຄອງສາມເນາະ ສຳລັບຈຸດນີ້ຄືຄອງສາມ ປະຕູນ້ຳ ເຮົາຈະແລ່ນເບິ່ງລຽບໆໄປຕາມຄອງຊົນລະປະທານໃນຈຸດນີ້ນີ້ສາກ່ອນ ສຳລັບຄອງນ້ຳ ແລ້ວກະເຮົາຈະໄປສອບຖາມຂໍ້ມູນກ່ຽວກັບລາຄາຂອງນ້ຳນາແຊງ ແລະກະນາປີແຕກຕ່າງກັນ ລາຄາໃດແດ່ເນາະ ແຕກຕ່າງກັນຄືແນວໃດ ສຳລັບລາຄາຄ່ານ້ຳທີ່ວ່າປ່ອຍໃຫ້ເພິ່ນເຮັດນາ ເພິ່ນຈະເກັບເທົ່າໃດຫັ້ນ ດຽວເຮົາຈະເລົ່າສູ່ຟັງໃນຊ່ວງອັນທ້າຍນີ້ຈັກໜ້ອຍ ເພາະວ່າເຮົາຈະແລ່ນຂຶ້ນໄປແລ້ວກໍຈະໄປຖາມຜູ້ທີ່ວ່າໃຫ້ຄວາມຮູ້ກ່ຽວກັບການເຮັດນາ ຫຼືວ່າປ່ອຍນ້ຳຂອງທາງກະສິກຳທົ່ງຮາບເນາະ ເພິ່ນຈະເປັນຜູ້ດູແລກ່ຽວກັບເລື່ອງຂອງລາຄານ້ຳ. ສ່ວນຈຸດນີ້ກໍຄືຄອງສອງ ໃກ້ຈະເຖິງຈຸດທີ່ວ່າອ່າງນ້ຳເພິ່ນໄດ້ປ່ອຍລົງມາແລ້ວເນາະ. ກໍຢູ່ໃນເດືອນ 6 ປີ 2025 ພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ກໍເລີ່ມມີຝົນມາແດ່ນະ ໃນຊ່ວງລະດູນີ້ກໍເປັນລະດູຝົນ. ສັງເກດເຫັນນຳຖະໜົນຫົນທາງເພິ່ນກໍຈະມີນ້ຳຂັງເປັນແອ່ງເປັນແອ່ງໄປຕາມຖະໜົນ. ມາເຖິງຈຸດນີ້ກໍຄອງໜຶ່ງສຸດເນາະ ເລີ່ມສຸດຢູ່ທີ່ຄອງໜຶ່ງ ຄືການປ່ອຍລົງໄປກະເລີ່ມຕົ້ນຈາກຄອງໜຶ່ງຫັ້ນລະວະ ເພາະວ່າເຮົານັບຖອຍຫຼັງມາ. ເດັກນ້ອຍກັບຄອງນ້ຳນີ້ເນາະພີ່ນ້ອງ ເພິ່ນກໍມັກຢູ່ເດ້ ຢູ່ປະມານນີ້ແຫຼະ. ເດ້ ເຮັດຈັ່ງໃດບັດນີ້ ໂດດລົງເບິ່ງດູ. ເອົາ ຜູ້ໃດຕີລັງກາເກັ່ງລອງເບິ່ງດູ. ເອົາ ເອົາເບິ່ງເດັກນ້ອຍຫຼິ້ນນ້ຳກັນແປັບໜຶ່ງພີ່ນ້ອງ. ຈວນ ປຸ້ຍ ສວຍງາມຫຼາຍ. ເອົາ ຕຸ້ຍໆ ເບິ່ງ ຕວມ ສອງ ສາມ ເອີຍ ສີ່ ໂອ້ ມີຢູ່ຫ້າຫົກແອ່ງເພິ່ນ ພຸ້ນ ນັ້ນ ພຸ້ນ ມ່ວນກຸບ. ມັນເປັນຄອງນ້ອຍໆ ພີ່ນ້ອງ ບໍ່ມີຄວາມອັນຕະລາຍ. ແລ້ວກະເດັກນ້ອຍຮູ້ສຶກວ່າຈະເປັນລຸ້ນອ່າວໃຫຍ່ແດ່ແຫຼະ ເຂົາກໍຈະຫຼິ້ນຢູ່ປະມານນີ້ແຫຼະ ສ່ວນຫຼາຍເກືອບທຸກມື້. ສຳລັບເດັກນ້ອຍກັບນ້ຳນີ້ກໍບໍ່ວ່າກັນພີ່ນ້ອງ ຄອງນີ້ກໍບໍ່ເລິກດອກ ຄອງນ້ອຍຢູ່. ສ່ວນທາງອ່າງເກັບນ້ຳຂອງເພິ່ນນີ້ກໍຈະຢູ່ໃກ້ໆກັບວັດ ຊຶ່ງເປັນວັດແກ້ງໄຄ້ພີ່ນ້ອງເອີຍ. ສ່ວນທາງດ້ານຊ້າຍມືນີ້ກໍເປັນໂຮງຮຽນຂອງປະຖົມສົມບູນ ປະຖົມສົມບູນແກ້ງໄຄ້ເນາະ ເພິ່ນຈະຢູ່ທາງດ້ານນີ້. ຮູ້ສຶກວ່າເພິ່ນຈະມີງານໜ້ອຍໜຶ່ງເນາະ ພາຍໃນຄູອາຈານເພິ່ນ. ຄອງນ້ຳເພິ່ນກະ ອ່າງນ້ຳເພິ່ນກະຢູ່ທາງດ້ານໜ້າທີ່ເຮົາເຫັນ. ຈຸດນີ້ເນາະ ເປັນຈຸດທຳອິດເນາະ ຈຸດຕົ້ນຂອງນ້ຳ. ເພິ່ນຈະມີປະຕູໃຫຍ່ ເພິ່ນຈະມີປະຕູໃຫຍ່ຢູ່ຈຸດນີ້ເນາະ ປະຕູນ້ຳທີ່ວ່າປ່ອຍລົງໄປຫັ້ນນະວ່າ ກໍຈະປ່ອຍໝົດມື້ໝົດຄືນ ກໍຖືວ່າພຽງພໍຕໍ່ການຜະລິດເຂົ້າ ຜະລິດກະສິກຳ. ພຸ້ນ ທາງເພິ່ນໂປ້ມຂຶ້ນມາຈາກນ້ຳງື່ມພີ່ນ້ອງ. ດຽວເຮົາແລ່ນເລາະລຽບໄປເບິ່ງບ່ອນທີ່ວ່າເພິ່ນ ອັນນ່າ ດູດຂຶ້ນມາຈາກນ້ຳງື່ມອີກເທື່ອໜຶ່ງ. ແຕ່ວ່າກໍບໍ່ແນ່ໃຈວ່າຈະເຂົ້າໄປໄດ້ບໍ່ ເພາະວ່າເພິ່ນຈະຫວງຫ້າມເນາະ ພາຍໃນໂປ້ມນ້ຳຂອງເພິ່ນຫັ້ນນະ. ເພິ່ນຈະໃຫ້ເຮົາຢູ່ແຕ່ທາງນອກ ບໍ່ສາມາດເຂົ້າໄປພາຍໃນໂປ້ມໄດ້. ເຮົາກໍຈະເຫັນສະເພາະພຽງແຕ່ນ້ຳມາລົງໃສ່ອ່າງນີ້ແຫຼະ. ຄິດວ່າອ່າງກໍບໍ່ເຖິງຂະໜາດໃຫຍ່ຫຼາຍພີ່ນ້ອງ ຈະເປັນອ່າງເກັບນ້ຳຂະໜາດກາງ ຂະໜາດນ້ອຍຢູ່ ກໍປະມານນີ້ແຫຼະ. ສຳລັບອ່າງເພິ່ນ ນ້ຳກໍຈະອອກມາຈຸດນີ້ເນາະ ສ່ວນທໍ່ນ້ຳເພິ່ນກໍຈະລອດພື້ນຕົວນີ້ ສ່ວນທໍ່ໂປ້ມນ້ຳເພິ່ນກໍຢູ່ທາງດ້ານໜ້າ ຮູ້ສຶກວ່າຈະເປັນສາມຫົວດູດທີ່ເຮົາເຫັນສີຟ້າໆອ່ອນໆໜ້ອຍໜຶ່ງຫັ້ນເນາະ. ນ້ຳນີ້ແມ່ນມາຈາກນ້ຳງື່ມພີ່ນ້ອງ ເພິ່ນຈະດູດຈາກສາຍນ້ຳງື່ມ. ກໍຈະຢູ່ປະມານນີ້ແຫຼະເນາະ ສຳລັບຕົ້ນກຳເນີດຂອງເຮັດນາທົ່ງຮາບ. ເຮັດນາທົ່ງຮາບກໍຈະຢູ່ຕົວນີ້ ກໍເພິ່ນຈະມີຕາຂ່າຍກົງເຫຼັກອ້ອມຮອບ ບໍ່ໃຫ້ຄົນພາຍນອກເຂົ້າໄປນັ້ນເອງ. ສຳລັບໂຄງການສຳປະທານການປັບປຸງລະບົບຊົນລະປະທານທາງດ້ານການກະສິກຳທີ່ທ່າງ່ອນ ກໍຢູ່ປະມານນີ້ເນາະພີ່ນ້ອງ. ເພິ່ນກໍເປັນໂຄງການຊ່ວຍເຫຼືອລ້າຈາກປະຊາຊົນຍີ່ປຸ່ນ ເພື່ອເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ສປປ ລາວ. ເພິ່ນກໍມີປ້າຍຢູ່ທາງດ້ານໜ້າຂອງໂປ້ມນ້ຳເພິ່ນເນາະ. ເອົາ ຄລິບວິດີໂອນີ້ເຮົາກໍຄືຈະ ເກືອບລືມເລື່ອງລາຄາ. ເມື່ອກີ້ເຮົາໄດ້ສອບຖາມທາງຜູ້ທີ່ວ່າເຮັດນາຫັ້ນແຫຼະເນາະ ເພິ່ນກໍບອກວ່າ ສຳລັບນາແຊງເພິ່ນຈະເກັບໄລ່ໜຶ່ງ ປະມານ 50 ເພິ່ນວ່າປະມານ 50 ພັນກີບ. 50 ພັນກີບນີ້ກໍປະມານ 80 ບາດພີ່ນ້ອງ ຕໍ່ໜຶ່ງໄລ່ ສຳລັບນາແຊງ ຫຼືວ່ານາປັງຫັ້ນແຫຼະ ສຳລັບຄ່ານ້ຳເນາະ. ແຕ່ບັດນີ້ສ່ວນນາປີເພິ່ນກໍຍັງປ່ອຍໃຫ້ຢູ່ ເພິ່ນວ່ານາປີຈະເປັນເຄິ່ງຄ່າຂອງນາແຊງ ກໍຄິດວ່າຢູ່ປະມານ 25 ພັນ ຫຼື 30 ພັນຕໍ່ໜຶ່ງໄລ່ເນາະ ສຳລັບນາປີ ເພາະວ່າມັນກະອາໄສນ້ຳຝົນແດ່ ເພິ່ນວ່າບໍ່ໄດ້ເປີດຕະຫຼອດຈັ່ງຊີ້ນະ ເພິ່ນກໍເລີຍໄດ້ເອົາເຄິ່ງຄ່າຂອງນາແຊງ. ເຄິ່ງຄ່າ ຄັນເປັນເງິນໄທກໍປະມານ 40 ບາດຕໍ່ໜຶ່ງໄລ່ ແບບຊີ້ເນາະ. ສຳລັບຂໍ້ມູນທີ່ເຮົາໄດ້ມາກັບເພິ່ນກໍຢູ່ປະມານນີ້. ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມ ເປັນກຳລັງແຮງໃຈ ກົດຖືກໃຈກັບ ຄລິບວິດີໂອຂອງຂ້າພະເຈົ້າກະຈົບພຽງເທົ່ານີ້ພີ່ນ້ອງ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ. ເດ້ ງົວກະຍັງມາເລຍມາເບິ່ງອີກແຫຼະ. ໂອ້ຍ ຈັກຮູ້ຈັກກັນຫຼືບໍ່ຮູ້ຈັກກັນກະ ເອົາ ສ່ຳນີ້ແຫຼະ. ສະບາຍດີ ງົວກະໄດ້.